ໂອ້ ຍັງວ່າກິນເນາະ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕາເວັນເອັກທີເດີ. ສະບາຍດີເອັຟຊີທາງອ້າຍເຜິ້ງອາກ້ອຍ ແລະ ບ່າວນ້ອຍອິນດີເດີ. ສະບາຍດີພີ່ນ້ອງ ມື້ນີ້ເນາະ ບ່າວຕາເວັນໄດ້ມີໂອກາດພີ່ນ້ອງເອີຍ ຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງ ໃນການໃຊ້ຊີວິດໜຶ່ງວັນຢູ່ຮ້ານເຝີ ບໍ່ຮູ້ວ່າຊິເປັນຈັ່ງໃດ. ແລ້ວມື້ນີ້ເນາະ ບໍ່ຮູ້ວ່າເປັນມື້ຫຍັງພີ່ນ້ອງເອີຍ ບ່າວຕາເວັນມາເປີດຮ້ານກະ ໄຟກະດັບ ແລ້ວບາດນີ້ທີນີ້ມັນກະມືດເບິດຮ້ານເດ້. ປົກກະຕິເຮົາຊິໄຕ້ໄຟເຕັມເບິດຮ້ານ ບາດນີ້ມືດຕຶດຕື້ເລີຍ. ເວລາລູກຄ້າເນາະ ເຂົາເຈົ້າຂີ່ລົດຜ່ານໄປຜ່ານມາໃນທາງຫັ້ນເນາະ ໃນຖະໜົນຫົນທາງ ແນມເຂົ້າມາໃນຮ້ານນີ້ກະແມ່ນມືດແບບຮ້ານບໍ່ໄດ້ເປີດ. ແຕ່ວ່າບໍ່ເປັນຫຍັງ ຕາເວັນໄດ້ເປີດແລ້ວກະເປີດເລີຍເນາະ ແລ້ວກະມີລູກຄ້າກະຂາຍພີ່ນ້ອງເອີຍ. ແລ້ວຝາກເປັນກຳລັງໃຈໃຫ້ຕາເວັນນີ້ເດີພີ່ນ້ອງເດີ. ນີ້ຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າຊິເປັນຈັ່ງໃດມື້ນີ້ເນາະ. ເຂົາເຈົ້າມາແປງໄຟ ແລ່ນໄຟເນາະ ແລ່ນໄຟ. ອ້າຍເພິ່ນພັກຜ່ອນນີ້ເນາະ ຮ້ານຕາເວັນ ທີ່ວ່າຂາຍເຝີມື້ນີ້. ມືດພີ່ນ້ອງເອີຍ ອອກໄປໃນມືດຫຼາຍ ຈັ່ງວ່າ. ໂອ້ ສະບາຍດີ ໂອ້ ສະບາຍດີ ແຊບບໍ່ ແຊບບໍ່? ໂອ້ ນີ້ເນາະ ແມ່ນລູກຄ້າວີໄອພີໄດ໋ນີ້. ນ້ຳບໍ່ໃຫ້ຊື້ນະນີ້ ກິນໃຫ້ມັນອີ່ມເດີນ້ຳເດີ ບໍ່ພໍກໍກົດເອົານະ. ໄຟດັບດົນບໍ່ ເຂົາເຈົ້າໄດ້ບອກບໍ່? ໂອ້ ນີ້ເນາະ ຄ່າວີໄອພີ ຂອບໃຈຫຼາຍໆເດີທີ່ມາອຸດໜູນມື້ນີ້ ມື້ໜ້າມາໃໝ່. ນີ້ເນາະ ນ້ອງໆເພິ່ນກໍເຕະບານໃກ້ໆນີ້ພີ່ນ້ອງເອີຍ. ໂອ້ ຍັງວ່າກິນເນາະ. ໂອ້ ຂອບໃຈ ຂອບໃຈນະ ຄັກໆ. ໂອ້ ຜັກກໍເບິດ ຜັກຈົນເບິດບໍ່? ໂອ້ ຜັກເບິດເລີຍພີ່ນ້ອງເອີຍ ກ້ຽງເລີຍ. ລູກຄ້າສອງ ສີ່ ຫົກ ຫົກຄົນ ຜັກກ້ຽງເລີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ດຽວໃຫ້ໃສ່ໃໝ່. ຮ້ານຕາເວັນເອງກໍແມ່ນຢູ່ນີ້ເດີພີ່ນ້ອງເດີ ຢູ່ເສັ້ນທາງນີ້ ເສັ້ນທາງຄືອ້າຍເຜິ້ງອາກ້ອຍລາວໄດ້ເວົ້າເນາະ ໃນຄລິບກ່ອນໜ້ານັ້ນນະ ຕອນແຕ່ວ່າຕາເວັນໄປເຮັດຄລິບແລກນຳລາວ. ຮ້ານຕາເວັນເອງແມ່ນຢູ່ນີ້ເນາະ ນີ້ບ້ານໜອງໄຮເດີພີ່ນ້ອງ. ນີ້ລົງໄປນີ້ກໍແມ່ນເສັ້ນທາງໄປລົງຄຳຊ້າງ. ນີ້ຮ້ານຕາເວັນຢູ່ນີ້ເນາະ ຮ້ານເຝີ. ພໍ່ແມ່ພີ່ນ້ອງເຫັນຄລິບນີ້ກະມາອຸດໜູນຊ່ວຍແດ່ເດີ. ສະບາຍດີອ້າຍ ສະບາຍດີ. ຂໍຖາມແດ່ ອັນນັ້ນ ໄຟນີ້ຊິດັບດົນບໍ່? ໂອ້ ເບິດມື້ເລີຍ ເບິດມື້ເລີຍບໍ່? ປະມານຢູ່ພຸ້ນແຫຼະ 4-5 ໂມງແລງ. ໂອ້ຍ ນ້ອງມາເປີດຮ້ານພໍດີໄຟດັບ ກໍເລີຍວ່າ ໂອ້ຍ ກໍເຮັດຫຍັງບໍ່ໄດ້ເດ້ ກໍເລີຍວ່າ ອ້າວ ໄດ້ເປີດແລ້ວກໍເປີດເລີຍຊະ. ເພາະວ່າອາທິດໜຶ່ງມັນຊິເປີດຢູ່ແຖວນີ້ ວັນສຸກ ເສົາ ອາທິດ ມັນຊິດັບໄຟ. ໂດຍ ໂດຍ ວັນເສົາ ອາທິດມັນຊິດັບເລີຍ ເພາະວ່າເຂົາເຈົ້າຈະເລືອກມື້ວັນພະນັກງານຢຸດເນາະ. ອໍ ໂດຍ ໂດຍ ວັນສຸກເຂົາເປີດປົກກະຕິ ວັນຈັນວັນສຸກເປີດປົກກະຕິ. ໂດຍ ໂດຍ ແຕ່ວ່າແລ່ນໄຟໃໝ່ເນາະ ນ້ອຍເນາະ. ໂດຍ ຂອບໃຈຫຼາຍເດີ. ນີ້ເນາະ ອ້າຍເພິ່ນມາແປງໄຟພີ່ນ້ອງເອີຍ. ເຮັດກໍບໍ່ແມ່ນເລື່ອງງ່າຍເນາະ ເຂົາເຈົ້າເຮັດ ໂອ້ ສູງມັນສູງ. ຈັ່ງໃດກໍຕາເວັນເປັນກຳລັງໃຈໃຫ້ເດີ ກະຢູ່ແລດແລ້ວກໍຂຶ້ນສູງເນາະ. ໂອ້ ພຸ້ນ ໄປເລີຍນອນຢ້ຽນກັນ. ເມືອແລ້ວ ເມືອແລ້ວ ບາດນີ້ ຂອບໃຈຫຼາຍໆເດີ. ແມ່ນ້ອງ ນ້ອງເພິ່ນມາອຸດໜູນ ມື້ໜ້າມາໃໝ່ເດີ ເຫັນບໍ່? ໂດຍ ໂດຍ. ໂອ້ ຂອບໃຈ ຂອບໃຈ ພີ່ນ້ອງເອີຍ. ນ້ອງເພິ່ນມາກະໃຫ້ກິນນ້ຳຟຣີເນາະ. ນ້ອງຊື້ຊ່ວຍແລ້ວກະໂອເຄ ກິນ ນ້ອງເພິ່ນຂໍກິນນ້ຳກະໃຫ້ກິນ ກະກິນໄດ້. ກະນ້ອງເພິ່ນກະມາຊື້ຊ່ວຍຕາເວັນຕະຫຼອດແຫຼະ ແລ້ວກະກິນນ້ຳຟຣີຕະຫຼອດ ໃຫ້ກິນ ກິນໂລດ ກິນໃຫ້ອີ່ມ. ເກັບໂຕະກະແລ້ວແລ້ວພີ່ນ້ອງເອີຍ ເພາະວ່ານ້ອງເພິ່ນອອກແລ້ວເນາະ ເພິ່ນກິນແລ້ວເພິ່ນກະພາກັນກັບ ຫຼັງຈາກເຕະບານແລ້ວ. ຕອນນີ້ກໍນັ່ງຖ້າລູກຄ້າ ມີລູກຄ້າມາກະຂາຍໃຫ້ເຂົາເຈົ້າເນາະ. ກໍບໍ່ຮູ້ວ່າຊິມີລູກຄ້າຫຼືບໍ່ ມື້ນີ້ໄຟກໍດັບແຫຼະ ຄືຕາວັນວ່າແຫຼະ ດັບແຕ່ 7 ໂມງເຊົ້າແລ້ວນີ້ ຈົນຮອດ 5 ໂມງແລງເນາະ ຫຼືວ່າ 5 ໂມງເຢັນ. ຈັ່ງວ່າອາກາດກະຮ້ອນເອົ້າຢູ່ໃນຮ້ານ. ມື້ນີ້ເປັນມື້ວັນເສົາ ມື້ທີ່ວ່າເຂົາຢຸດລາຊະການ ແລ້ວກະເຂົາເຈົ້າກະແປງຟືນແປງໄຟ ກະເພື່ອຄວາມແບບວ່າ ຢາກໃຫ້ບ້ານເມືອງພັດທະນາເນາະ ມີແຕ່ຄວາມສະດວກສະບາຍຕ່າງໆຫັ້ນແຫຼະ ໃນການໃຊ້ຟືນໃຊ້ໄຟ. ເຂົາເຈົ້າກະສ້ອມແປງບຳລຸງໃໝ່ ກະເປັນກຳລັງໃຈໃຫ້ຊ່າງໄຟທຸກໆຄົນເນາະ. ມື້ນີ້ກະວ່າຈັ່ງໃດແຫຼະ ຕາວັນນີ້ກະຍັງບໍ່ທັນໄດ້ກິນຮອດເຂົ້າ ຍັງມີແຕ່ຫຼານເນາະ ເພິ່ນກິນ. ຫຼານເພິ່ນມາແຕ່ເມືອງໂຂງຄືກັນພີ່ນ້ອງເອີຍ ແຕ່ວ່າມາເຮັດຊ່ວຍ ຫຼານກໍມາຢູ່ນຳນີ້ແຫຼະ ມາເຮັດຊ່ວຍ ມາເຮັດຫັ້ນເຮັດນີ້ ເສີບຫັ້ນເສີບນີ້ ຊ່ວຍກັນນີ້ແຫຼະພີ່ນ້ອງ. ກໍບໍ່ໄດ້ມີຫຍັງຫຼາຍ ຄັນເປີດແລ້ວກໍແມ່ນແລ້ວ. ຈັ່ງວ່າ ມີລູກຄ້າຢູ່ບໍ່ມື້ນີ້ເຮົາຄິດວ່າ? ມີຢູ່ ແຕ່ວ່າບໍ່ຫຼາຍ. ຊິໄດ້ຈັກຄົນເດ້ເນາະມື້ນີ້ເນາະ ແຕ່ວ່າໄລ່ໄປແລ້ວຫົກຄົນ ນ້ອງເພິ່ນມາຊື້ຊ່ວຍຫັ້ນຫົກຄົນ ຫົກຄົນ ອັນໜ້າຈະຍັງອີກປະມານ ເອົາຈັກສາມ ຫຼືວ່າສີ່ຄົນນີ້ແຫຼະ ປະມານຈັກສາມຈັກສີ່ນີ້ແຫຼະພີ່ນ້ອງເອີຍ ຍັງ ເອົາອີກປະມານສາມສີ່ຄົນ ກໍພໍແລ້ວບັດນີ້ ຄັນມີກໍຂາຍເລື້ອຍໆ. ຈັ່ງວ່າເນາະ ຄືຕາວັນຖ່າຍເສັ້ນທາງໄປຫັ້ນກະ ພໍ່ແມ່ພີ່ນ້ອງເນາະ ເຫັນຄລິບນີ້ກະມາອຸດໜູນຊ່ວຍຕາວັນແດ່ເດີ ຢູ່ນີ້ແຫຼະ ເສັ້ນທາງໄປລົງຄຳຊ້າງ ຊື່ຮ້ານເຝີແຊບຕຳນົວເນາະ ຫຼືວ່າເຈ້ແດງເຝີແຊບຕຳນົວ ມາອຸດໜູນຊ່ວຍບ່າວຕາວັນແດ່ພີ່ນ້ອງເອີຍ. ບາງມື້ກະຂາຍໄດ້ ບາງມື້ກໍຂາຍບໍ່ໄດ້ ບາງມື້ກໍງຽບ ກໍມີເນາະ. ກໍຈັ່ງວ່າແບບເສດຖະກິດຊ່ວງນີ້ກໍຫາເງິນຍາກແທ້ໆ ບໍ່ຮູ້ວ່າຊິເປັນຈັ່ງໃດເນາະ ບ້ານເມືອງຕໍ່ໜ້າໄປນີ້ ນັບຈາກນີ້ໄປ ນັບໄປເລື້ອຍນີ້ ບໍ່ຮູ້ວ່າຊິເປັນຈັ່ງໃດ. ກໍມີແຕ່ວ່າສູ້ຫັ້ນແຫຼະພີ່ນ້ອງເອີຍ. ຕາວັນເອງກໍເປັນກຳລັງໃຈໃຫ້ທຸກໆຄົນເນາະ ທີ່ວ່າສູ້ຊີວິດຢູ່ຕອນນີ້. ກໍບໍ່ວ່າໃຜເນາະ ກໍເຂົ້າໃຈເບິດທຸກຄົນທີ່ວ່າກຳລັງສູ້ຊີວິດຢູ່ຕອນນີ້ ກໍເພື່ອກຸ້ມປາກກຸ້ມທ້ອງ ກໍເປັນກຳລັງໃຈໃຫ້ເດີ ຢ່າທໍ້ເນາະ ທໍ້ໄດ້ແຕ່ຢ່າຖອຍ ຄືເຂົາວ່າ. ແຊບບໍ່? ແຊບ. ແຊບສ່ຳໃດ? ແຊບແຮງ. ແຊບແຮງເນາະ ເຮັດເອງ ກິນເອງ. ມື້ນີ້ເຂົາເຈົ້າກະພັກໂຮງຮຽນ ກໍເລີຍວ່າໃຫ້ມາຊ່ວຍມື້ໜຶ່ງ ຫຼືສອງມື້ເນາະ ວັນເສົາກັບວັນທິດ. ວັນທິດເປັນມື້ຢຸດຂອງຕາວັນ ແມ່ນແຫຼະ. ມື້ນີ້ເພິ່ນກະມາຊ່ວຍ ຫຼານເພິ່ນກະມາຊ່ວຍ ຊ່ວຍເສີບ ຊ່ວຍເຮັດຫັ້ນເຮັດນີ້ ເຮັດທຸກຢ່າງຊ່ວຍກັນຫັ້ນແຫຼະ. ແຕ່ວ່າໃຫ້ກິນເຂົ້ານີ້ ເຂົ້າເຊົ້າຫຼືເຂົ້າເພນໂຕນີ້ນີ້? ເອົາເບິ່ງ ຕອບໃໝ່ເບິ່ງ. ເຂົ້າເຊົ້າ. ເຂົ້າເຊົ້າ ກິນ ຈັ່ງວ່າເນາະ. ຄິດຮອດບ້ານບໍ່? ຄິດຮອດ. ຄິດຮອດ ແມ່ກັບພໍ່ຄິດຮອດໃຜຫຼາຍກວ່າກັນ? ຄິດຮອດທັງສອງ. ຄິດຮອດທັງສອງບໍ່? ໂດຍ. ເນາະ ມາຮຽນຢູ່ວຽງ ເອົາມາຮຽນຢູ່ວຽງ. ຮຽນ ມ.ໃດແລ້ວຕອນນີ້? ມ.3. ມ.3. ສ່ຳນີ້ຍັງ ສ່ຳນີ້ເນາະ ຕາວັນເອງກໍບໍ່ທັນໄດ້ອອກຈາກພໍ່ຈາກແມ່ດອກສ່ຳນີ້. ແຕ່ວ່ານີ້ເນາະ ຄືຫຼານນີ້ເພິ່ນກໍຢາກມາເຫັນສິ່ງໃໝ່ໆ ກໍດີແລ້ວແຫຼະ. ມາເບິ່ງບ້ານເບິ່ງເມືອງເພິ່ນ ຢູ່ໃນເມືອງເປັນຈັ່ງໃດ ແຕ່ວ່າເກັບກ່ຽວປະສົບການໄປເລື້ອຍໆ. ພີ່ນ້ອງ ຕາວັນຕັດພາບມາອີກເທື່ອໜຶ່ງ ກໍແມ່ນເປັນເວລາ 4-5 ໂມງແລ້ວເນາະ ຕອນນີ້ໄຟບໍ່ທັນໄດ້ມາຢູ່ ແລ້ວກໍຢູ່ໃນຮ້ານຫັ້ນນັ່ງບໍ່ໄດ້ດອກ ຮ້ອນຫຼາຍ. ເອົ້າ ລູກຄ້າມາກິນເຂົ້າປຽກເນາະ ແຕ່ວ່າຕາວັນບໍ່ໄດ້ຖ່າຍໃຫ້ເບິ່ງດອກພີ່ນ້ອງ. ລູກຄ້າມາກິນເຂົ້າປຽກເຫື່ອແຕກເຫື່ອແຕນ ກະອີ່ໂຕນເນາະ ຈັກຊິອີ່ໂຕນເຈົ້າຂອງ ຊິອີ່ໂຕນລູກຄ້າ ກະບອກລູກຄ້າອົດທົນເນາະ. ຈັ່ງວ່າວັນນີ້ເຂົາເຈົ້າບອກວ່າໄຟມາ 5 ໂມງ ຕອນນີ້ 5 ໂມງແລ້ວກະຍັງບໍ່ມາຢູ່ ແຕ່ກະບໍ່ເປັນຫຍັງເນາະ ຕາວັນເອງກະບໍ່ມີຫຍັງຫຼາຍມື້ນີ້ພີ່ນ້ອງເອີຍ. ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າຕາວັນເຮັດວຽກຢູ່ໃສ ແລ້ວກະຢູ່ຮ້ານໃດເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຕາວັນແດ່ເດີ ພໍ່ແມ່ພີ່ນ້ອງເອີຍ. ຕາວັນກໍຊິພະຍາຍາມເຮັດຄລິບໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ບໍ່ຮູ້ວ່າຊິມີຄລິບຫຍັງແດ່ ຫຍັງຈັ່ງໃດ ກໍຝາກຕິດຕາມແດ່ເດີ. ຄລິບນີ້ຕາວັນກໍຊິຂໍເກັບຮ້ານກ່ອນເດີ ແລ້ວກໍຊິຂໍລາພີ່ລານ້ອງໄປກ່ອນ. ພໍ້ກັນຄລິບໜ້າເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.